ດີທຸກຄົນ ຕອນນີ້ບ່າວເຜີຍຢູ່ເມືອງປາກຊ່ອງເດີ ນີ້ປາກຊ່ອງແດນໜາວ ໂອ້ ອາກາດດີອີ່ຫຼີທຸກຄົນ ທາງຫຼັງບ່າວເຜີຍນີ້ໝອກກຸ້ມທີບເລີຍນີ້ ຫຼຽວບໍ່ເຫັນທີບເລີຍ ໂອ້ ອາກາດເຢັນດີອີ່ຫຼີ ໝອກລົງ ໝອກລົງມື້ນີ້ ໂອ້ ໝອກລົງພິລຶກອີ່ຫຼີ ກຸ້ມທີບເລີຍ ປາກຊ່ອງແດນໜາວມື້ນີ້. ປູກຕົ້ນໄມ້ຫຼາຍຊະນິດເດ້ມື້ນີ້ ມີໄຜ່ກິມຊຸງແດ່ ນີ້ ນອກສາຍກຳລັງຂຸດຂຸມ ໂອ້ ໝອກລົງພິລຶກເນາະ ພຸ້ນ ຫຼຽວບໍ່ເຫັນທີບເຫັນແດນເລີຍ ປາດໂທ້ ຄັກໆໆ ອາກາດເຢັນດີ. ຕົ້ນໄຜ່ນີ້ງາມເປັນງາມເດ້ ຕົ້ນໄຜ່ແຖວນີ້ ງາມແນ່ເນາະ ໂອ້ ສຸດຍອດໂລດແຫຼະ ຄັກຫຼາຍ ຄັກຫຼາຍ ນີ້ ປູກຕົ້ນໄຜ່ ໂອ້ ດິນລົມດີເນາະ ປູກງາມໂລດແຫຼະນີ້ ໂອ້ ຄັກຫຼາຍ ຄັກຫຼາຍ. ສອງກໍ ສາມກໍເນາະ ທົດລອງເບິ່ງກ່ອນ ເອົາຕົ້ນມ່ວງຕົ້ນຫຍັງມາປູກອີກແຖວ ໂອ້ ຄັກໆ ເອົາໃສ່ເລີຍ ມັນ ຖົມ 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 ຖົມ. ໄດ້ແລ້ວ ເປັນຫຍັງດອກ ຊື້ກໍໄດ້ ໂອ້ ດິນລົມດີເນາະ. ດິນດຳໆນີ້ ປູກຫຍັງກໍງາມແທ້ ອ່ະ ດຽວນະ ນີ້ເອົາມາ ເອົາ ຢຽບລົງອີກໜ້ອຍໜຶ່ງ ໃຫ້ມັນແໜ້ນ. ເຄີຍປູກບໍ່? ແໝ ຕົວນ້ອຍ ບັດມັນໃຫຍ່ຂຶ້ນມາ ໂອ້ຍ ຂ້ອຍໄດ້ປູກຕົ້ນນີ້ວ່າຊັ້ນ ກໍພໍໄດ້ອັນນີ້ ແຕ່ວ່າ ກໍພໍໄດ້ມີຜົນງານເດ້ ທາງນອກເດີ ຢ້ານວ່າແຕ່ງົວເລີຍ ເຂົາເລີຍຊິມາຈັດການ ປູກຕົ້ນໄມ້ ນອກໄຜ່ກິມຊຸງນີ້ ງາມໂລດແຫຼະແຖວ ມັນເລີ່ມປົ່ງໜໍ່ແລ້ວເດ້ເນາະ ມັນລົງເລີຍເນາະ ປົ່ງແໜງ ໂອ້ ຄັກ ຄັກ ງົວແຫຼະນີ້ ງົວມັກແຕ່ໃບເນາະ ຕ້ອງໄດ້ອັນນີ້ແຫຼະ ຕ້ອງໄດ້ມາເຮັດອັນນີ້ ໄດ້ແລ້ວ ແມ່ນໆ ໝໍສາຍຈັດການອື່ນ ເອົາ ມື້ອື່ນນີ້ກໍໄດ້ມາແລ້ວ ເຮັດອັນນີ້ມັນ ຝົນຊິຫ່ວຍໆໜ້ອຍໜຶ່ງຫັ້ນນະ ງາມ ງາມ ໂອ້ ຄັກຫຼາຍ ຄັກຫຼາຍ ຕົ້ນນີ້ເດີ ອ້າຍເຜີຍລະປູກເດີ ວ່າມັນຊິຂຶ້ນງາມບໍ່? ໂອ້ ມາພິລຶກແທ້ ຄວັນກຸ້ມທີບເລີຍ ນ້ຳໝອກ ເຢັນດີເນາະ ຄົນສູບເອົາມາ ເດ້ ຄົບໝົດແລ້ວຢູ່ນະ ໂອ້ ອາກາດເຢັນດີເດ້. ອໍ ໂອ້ ດອນຕົ້ນກຸ້ມທີບເລີຍເນາະ ອໍ ຄັກໆໆ ສຸຂະພາບບໍ່ດີຢາກໄຂ້ຢູ່ເນາະ ເຮົາມາແຕ່ເຊແຕ່ຫຍັງ ມັນບໍ່ເຄີຍຖືກອາກາດເຢັນແນ່ເນາະ. ແບບວ່າມາຫຼາຍເທື່ອແລ້ວມັນຄັກ ປູກຕົ້ນໄມ້ມື້ນີ້ວັນທີ 1 ພຸ້ນ ປູກເມືອງແກ່ພຸ້ນ. ກາດເຢັນດີເລີຍ. ຖ່າຍຮູບນີ້ຕິ ບໍ່ຖ່າຍບໍ່? ໂອ້ ເສັ້ນທາງເຂົ້າມານີ້ແໜ້ນໜາດີເນາະ ນີ້. ໂອ້ ໝອກລົງກຸ້ມເລີຍ ເຕັມໝົດທາງ. ທົ່ງໂຕນີ້ແຮ່ງວິວງາມທຸກຄົນເອີຍ ໝອກຄວັນກຸ້ມທີບເລີຍ. ໂອ້ຍ ໝອກລົງແຮງເນາະ ຕັ້ງຮ້ານກາເຟໃສ່ນີ້ເດ້ເນາະ. ໂທ້ ເຮັດຈັກສອງຊັ້ນຢູ່ນີ້. ໂອ້ ຄັກຫຼາຍ ຄັກຫຼາຍ. ໂອ້ ກາຍຊົນເຈັດພຸ້ນ ທາງເຂົ້າໃສ່ອີກ. ໂທ້ ກຸ້ມທີບເລີຍເນາະ. ອາກາດດີດີນີ້. ເລີ່ມມີນ້ຳແລ້ວເນາະ. ສາຍ ມີຮວກຢູ່ຫວາແຖວນີ້? ເຮົາໄປຈັບໃຫ້ຄຳເຜີຍແດ່. ບໍ່ແລະ ທັນຮອດຍາມມັນ. ວ້າ ຍາມນີ້ແຫຼະ. ຍາມນີ້ຢູ່ ແຕ່ຮວກບໍ່ທັນໃຫຍ່ຍາມ. ບໍ່ມີຫີນໂດຍ ປູກກາເຟບໍ່ງາມເນາະ. ບໍ່ງາມແຫຼະ ປູກກາເຟ. ຊັ້ນເຮົາກໍປູກໄວ້ເນາະ. ອາກາດເຢັນອີ່ຫຼີ ເມືອງປາກຊ່ອງ. ເປັນທົ່ງ. ເອົາ ປະຊາຊົນເພິ່ນເອົາງົວມາລ້ຽງແຖວນີ້. ໂຊນນີ້ຖືວ່າເປັນດິນຈັດສັນໝົດເດ້ທຸກຄົນ ດິນຈັດສັນໝົດແຖວ ກຳລັງຖາງແລ້ວໃໝ່ໆ ເບື້ອງພຸ້ນພູໝົດ ແຕ່ວ່າໝອກລົງຫຼາຍ ມັນຫຼຽວບໍ່ເຫັນ. ບົ້ງຫຍັງນີ້ ບໍ່ໃສ່ ຂົນຍາວດີເນາະ. ໂອ້ ບົ້ງຫຍັງເດນີ້ ຂົນຍາວເລີຍ. ໂອ້ ອາກາດດີອີ່ຫຼີທຸກຄົນ ອາກາດດີອີ່ຫຼີ ເຂດປາກຊ່ອງແດນໜາວ ນີ້ ໝອກກຸ້ມທີບເລີຍ. ເລາະເບິ່ງໂຄງການດິນຈັດສັນ ກຳລັງຍ່າງອອກມາ ນີ້ ບັນຍາກາດດີອີ່ຫຼີທຸກຄົນ ໝອກລົງມານີ້ກຸ້ມໝົດທີບ. ເອົາ ກັບກ່ອນທຸກຄົນ ຂໍຂອບໃຈຫຼາຍໆເດີ ທີ່ເຂົ້າເບິ່ງເຂົ້າຊົມ.